ອາດຈະໄດ້ດີກວ່າຄົນໄທຈະໄປດຶງອາເມລິກາມາ. ຂະເໝນກໍເໝືອນກັນ. ແນ່ນອນ ຂະເໝນໃນອາເມລິການີ້ ເຂົາຕ້ອງເວົ້າກັບອາເມລິກາແລ້ວ ວ່າເຂົາຢາກສ້າງ ເຂົາຢາກໄດ້ປະເທດແບບໃດ ເຂົາຕ້ອງເວົ້າແລ້ວ. ແນ່ນອນ ຫວຽດນາມ ໃນຫວຽດນາມນະ ເຂົາກໍເວົ້າກັບອາເມລິກາວ່າເຂົາຢາກສ້າງປະເທດແບບໃດ. ສາມປະເທດນີ້ ຂ້າພະເຈົ້າວ່າມີນ້ຳໜັກ ມີນ້ຳໜັກທີ່ຈະໃຫ້ອາເມລິກາເຊື່ອ. ສ່ວນປະເທດໄທນັ້ນ 50-50 50-50 ບ່ອນໃດ? ບ່ອນວ່າການເມືອງຂອງລັດຖະບານ, ການເມືອງຂອງພາຍໃນຂອງປະເທດ 50-50. ເຂົາກໍຜູກສຳພັນມາ 200 ປີແລ້ວ. ນະ 200 ປີ. ດັ່ງນັ້ນ ພີ່ນ້ອງຄົນໄທທີ່ຟັງຢູ່ນີ້ ຄິດເອົາ ຖ້າອາເມລິກາກັບມາລົງທຶນ ພາສີເຂົາກໍຈະປ່ຽນໄປ, ການແລກປ່ຽນສິນຄ້າ, ຄວາມໝັ້ນຄົງຕ່າງໆ, ການທະຫານ, ການເມືອງ ເຂົາຕ້ອງປ່ຽນໄປ. ຖາມວ່າໃນສາມປະເທດນີ້ ໃຜຈະໄດ້ມີໂອກາດກວ່າກັນ? ໃນສາມປະເທດນີ້ ລຸງຄິດວ່າລາວໄດ້ໂອກາດບໍ່ໜ້ອຍລະ ບໍ່ໜ້ອຍ. ມັນຈະໄດ້ໂອກາດບໍ່ໜ້ອຍ ຖ້າເຂົາກັບມານັ້ນນະ, ຄົນລາວກັບມານັ້ນນະ 2 ລ້ານຄົນໃນທົ່ວໂລກ, ແຕ່ໃນອາເມລິການີ້ບໍ່ຕ່ຳກວ່າ 800,000 ຄົນ. 800,000 5 ລ້ານນີ້ບໍ່ຫຼຸດແຫຼະ ຄົນລາວໃນອາເມລິກາ. ຖາມວ່າອາເມລິກາ ມັນຈະມີນ້ຳໜັກສຳລັບບາແລນກັບຄວາມຄິດຂອງອາເມລິກາບໍ່ ທີ່ຢາກຊ່ອຍລາວນີ້ນະ? ຖ້າວ່າປະເທດລາວເປີດ ຫຼືປ່ຽນໄປ ຫຼືຜະເດັດການນີ້ລົ້ມໄປ, ລຸງວ່າອາເມລິການີ້ຫຼັ່ງໄຫຼເຂົ້າລາວແນ່ນອນ. ຈະເປັນໃຜກະຢ່າຕາຕະລາ ບໍ່ໄດ້ເວົ້າດອກ. ອັນນີ້ມັນຕອບຄວາມຄິດ ຕອບຄວາມຂຽນຊື່ໆ. ຂ້ອຍກໍບໍ່ໄດ້ຕອບໃນນາມເປັນໂຕຄົນດອກ. ແຕ່ວ່າທີ່ໃດໆກໍຕາມນະ ຂຽນອອກມາ ມັນກໍອອກມາຈາກໂຕຄົນແຫຼະເດີ ເນາະ. ຟັງເອົາລູກຫຼານ, ໂອກາດຂອງເຮົາມີບໍ່? ມີ. ໂອກາດຂອງມີການປ່ຽນແປງບໍ່? ບໍ່ແມ່ນເປສຊິມິດ ບໍ່ແມ່ນອອບຕິມິດ ອັນນີ້ນະ. ຄວາມຫວັງພີ່ນ້ອງ, ຄວາມຕ້ອງການຂອງພວກເຮົານະ, ເຮົາຢາກໃຫ້ອາເມລິກາກັບມາ, ກັບມາສ້າງສາເສດຖະກິດ, ສັງຄົມ, ພັດທະນາ, ການຊ່ວຍເຫຼືອ. ເຫັນບໍ່ລະ? ໃນສາມປະເທດນີ້ ຂະເໝນ, ຄັນອາເມລິກາເຂົ້າຂະເໝນ, ໄທອິດສາແນ່ນອນ, ອິດສາຈົນວ່າຢູ່ບໍ່ຢາກໄດ້ພຸ້ນແຫຼະ. ອັນນີ້ເວົ້າຄົນໄທທັງໝົດເດີນີ້ເດີ, ລວມເບິດເດີ. ອັນນີ້ລຸງເວົ້າລວມ. ອາດຈະອິດສາຢ່າງໃຫຍ່, ບໍ່ຢາກໃຫ້ອາເມລິກາເຂົ້າຂະເໝນແນ່ນອນໂລດ. ຢາກໃຫ້ເຂົ້າປະເທດໄທ ທີ່ເຄີຍຊ່ວຍເຫຼືອມາ. ອັນນີ້ລຸງຕີລາຄາແບບນີ້. ແລະຄົນໄທຈະຕີລາຄາແບບໃດ? ໃນຕອນນີ້ອາເມລິກາກັບໄທນີ້ວ່າຊ້ອມລົບໂກວາລານຳກັນ, ບາງຄັ້ງກໍຍົກເລີກ, ບາງຄັ້ງກໍຊ້ອມ, ບາງຄັ້ງກໍໄວ້ໃຈ, ບາງຄັ້ງກໍບໍ່ໄວ້ໃຈ. ເຂົາເຄີຍເຂົ້າແລ້ວ, ອາເມລິກາເຄີຍມາຢູ່ປະເທດໄທກ່ອນ ໃນສົງຄາມປີ 1960 ນະ, ອາເມລິກາມາຢູ່ແລ້ວ. ແຕ່ຕໍ່ໄປອາເມລິກາເຂົາຕັ້ງຖານທັບໃນຂະເໝນ, ເຂົາຕັ້ງຖານທັບໃນລາວ ແລະຕັ້ງຖານທັບໃນຫວຽດນາມ. ທ່າເຮືອດານັງມອບໃຫ້ອາເມລິກາ. ປະໂຫຍດໃນສາມປະເທດນີ້ໃຜຈະໄດ້ຫຼາຍກວ່າ? ປະໂຫຍດຈາກອາເມລິກາ. ຂ້າພະເຈົ້າວ່າຄັ້ງນີ້ຄົນລາວຈະໄດ້ປະໂຫຍດເຕັມໆ. ເປັນຫຍັງຄົນຈະໄດ້ປະໂຫຍດເຕັມໆ? ແຕ່ກ່ອນນັ້ນໄທໄດ້ປະໂຫຍດ, ລາວກິນລະເບີດ, ໄທໄດ້ເສດຖະກິດ, ໄທໄດ້ການເມືອງ. ຄັ້ງກ່ອນເດີ ສະໄໝປີ 1960 ໄທໄດ້ເບິດທຸກຢ່າງ, ໄດ້ຄວາມປອດໄພ, ໄດ້ຄວາມໝັ້ນຄົງ, ໄດ້ຄວາມຄ້ຳປະກັນຈາກອາເມລິກາ, ເສດຖະກິດກໍໄດ້ຈາກອາເມລິກາ. ນີ້ ໄປຄິດພິຈາລະນາຕຶກຕອງເບິ່ງ. ບາດນີ້ລອບສອງ ບາດນີ້ລອບສຸດ ລອບນີ້ ໃນລອບນີ້ຊິຕ່າງໄປ. ຄັ້ງນີ້ຄົນລາວເວົ້າພາສາອັງກິດໄດ້, ໃນປະເທດກໍເວົ້າໄດ້, ນອກປະເທດກໍເວົ້າໄດ້ ແລະ ຄົນລາວກໍຢູ່ໃນໃຈກາງຂອງການເມືອງອາເມລິກາເລີຍຕອນນີ້. ລູກຫຼານຢູ່ໃນໃຈກາງ, ຢູ່ໃນກອງທັບ, ຢູ່ໃນເສດຖະກິດ, ຢູ່ໃນການບໍລິຫານ, ຄົນລາວຢູ່ໃນນັ້ນ, ຢູ່ໃນໂຮງຈັກໂຮງງານ, ໃນບໍລິສັດໂບອິງ, ໃນບໍລິສັດລົດຕ່າງໆ ມີຄົນລາວເຕັມຢູ່. ນີ້ ຕາມຸງມອງຕ່າງໄປເດີ ບາດນີ້ເດີ. ແທນທີ່ອາເມລິກາຈະໄປທຸ່ມໃຫ້ຈີນຫັ້ນນະ ບໍ່ເກີດປະໂຫຍດແລ້ວ. ອາເມລິກາຮູ້ແລ້ວ, ຍີ່ປຸ່ນກໍຮູ້ແລ້ວ, ເກົາຫຼີໃຕ້ກໍຮູ້ແລ້ວ, ອາເມລິກາກໍຮູ້ແລ້ວ, ຢູໂຣບກໍຮູ້ແລ້ວວ່າ ໃຜເປັນສັດຕູເຂົາ. ຖາມວ່າຄົນລາວນີ້ເປັນສັດຕູອາເມລິກາບໍ່? ເປັນແຕ່ບັກທອງລຸນກັບຄະນະມັນເທົ່ານັ້ນ. ນອກຈາກນັ້ນແລ້ວບໍ່ໄດ້ເປັນສັດຕູກັບອາເມລິກາເລີຍ. ດັ່ງນັ້ນປະໂຫຍດຂອງເຮົານີ້ ເຮົາຈະເຮັດໃຫ້ລາວນີ້ມີຄ່າທີ່ສຸດ, ໃຫ້ມະຫາອຳນາດ, ໃຫ້ໂລກນີ້ນະ ຮູ້ຈັກລາວຫຼາຍຂຶ້ນ. ຄັນລຸງບໍ່ຕາຍ, ລຸງກໍຊິມີສ່ວນຮ່ວມໃນນັ້ນ. ອີກ 10 ປີຂ້າງໜ້າ ຖ້າລຸງຍັງບໍ່ຕາຍ, 80 ລຸງກໍຍັງຊິຍ່າງໄດ້ຢູ່. ໄທຕ້ານການສ້າງຖານທັບຂອງອາເມລິກາທຸກວັນນີ້ກໍຍັງຕ້ານຢູ່. ກໍເປັນໂອກາດຂອງເຮົາ. ເຮົານີ້ຈະເປີດໃຫ້ອາເມລິກາຕັ້ງຖານທັບເລີຍບາດນີ້ນະ. ຄວາມຜິດພາດຂອງເຮົາໃນອະດີດ ຄືສຸວັນນະພູມມາ ຂັດຂວາງການຕັ້ງຖານທັບອາເມລິກາໃນລາວ, ຈຶ່ງເຮັດໃຫ້ປະເທດອ້ອມຂ້າງນີ້ກິນຫົວລາວ. ຖ້າອາເມລິກາຕັ້ງຖານໃນລາວ, ໃຜຈະແຕະລາວບໍ່ໄດ້ເລີຍ. ເປັນຄວາມຜິດພາດດ້ານຍຸດທະສາດ ແລະ ພູມິລັດຖະສາດຢ່າງໃຫຍ່ຫຼວງ. ສຸວັນນະພູມມາຖືກລ້າງສະໝອງ, ລ້າງຫົວ, ຖືກຄອບງຳຈາກຄອມມິວນິດ. ເປັນຄວາມຜິດພາດອັນໃຫຍ່ຫຼວງ. ຂັດຂວາງບໍ່ໃຫ້ເຈົ້າຊີວິດ, ຂັດຂວາງບໍ່ໃຫ້ເພິ່ນໃຫ້ອາເມລິກາມາ. ອາເມລິກາເຂົາແນະນຳແລ້ວກໍບໍ່ເອົາ. 10 ປີ, ລຸງຈະຢືນໄປອີກ 10 ປີ. ຮອດ 84 85 ແລ້ວກະ ຕາຍບໍ່ຕາຍກໍສ່ຳຕາຍແລ້ວນະ. ແຕ່ລຸງກໍໃຫ້ກຳລັງໃຈລູກຫຼານເດີ. ຂໍເວລາ 10 ປີວ່າ ຊິໄດ້ເຫັນບໍ່? ແຕ່ລຸງຈະພະຍາຍາມເຮັດໜ້າທີ່ນີ້ 10 ປີອີກ. ລູກຫຼານບໍ່ໃຫ້ລຸງພັກກໍແລ້ວແຕ່. ເພາະພວກລູກຫຼານບໍ່ມີໃຈເດ້, ບໍ່ເຫັນໃຈລຸງເດ້. ລຸງຢາກກັບມາບ້ານ, ແຕ່ລຸງບໍ່ຢາກກັບມາກັບລະບອບຜະເດັດການນີ້. ກໍເພາະຊິບໍ່ເຂົ້າໃຈລຸງບໍ? ພວກເຈົ້າກໍໄດ້ ສຸໃຈດຳອຳມະຫິດຫຼາຍດູ. ລຸງບໍ່ໄດ້ເຮັດຄວາມຜິດອີ່ຫຍັງ, ແຕ່ບ້ານເມືອງເປັນຜະເດັດການ, ລຸງມາບໍ່ໄດ້. ເຂົ້າໃຈແລ້ວບໍ? ລຸງບໍ່ມັກຜະເດັດການ, ເພາະລຸງເຄີຍຢູ່ນຳມັນແລ້ວ. ເຂົາມາຫວຽດນາມກໍສ່ຳເຂົາມາລາວນັ້ນແຫຼະ. ຄິດວ່າບໍ່ດົນໃດ໋. ໂດນັລ ທຣຳ ຢາກມາແຕ່ດົນແລ້ວ. ເຂົາຄາຫຍັງ? ເຂົາຄາເວເນຊູເອລາ, ເຂົາຄາອີຣານ. ທີ່ຈິງໂດນັລ ທຣຳ ຢາກມາຕັ້ງແຕ່ຂຶ້ນມາເປັນປະທານາທິບໍດີພຸ້ນ. ນີ້ ດັ່ງນັ້ນພີ່ນ້ອງຄິດເບິ່ງດູ. ຖາມວ່າໃຜຊິໄດ້ປະໂຫຍດບາດນີ້? ລຸງວ່າລາວໄດ້ປະໂຫຍດ. ໄດ້ຢູ່ບ່ອນໃດ? ເອົ້າ ໄດ້ຢູ່ວ່າ ເອົ້າ ທາງລົດໄຟເຖິງມັນຈະດີບໍ່ດີກໍຕາມ, ເຖິງຊິເປັນໜີ້ກໍຢ່າ, ຄິດແບບໂພຊິຕິບຊະບາດນີ້. ອາເມລິກາເຂົ້າມາປຶບນີ້ນະ ມີທາງລົດໄຟ ຄືມີລະບົບຂົນສົ່ງ 15,000 ລ້ານນັ້ນ ຄົນລາວຈະຊື້ເອົາ, ຄົນລາວນອກປະເທດນີ້ຊື້ເອົາ, ລວມເງິນກັນແລ້ວຊື້ເອົາ, ລົງທຶນ. ລາວນອກຈະຢືມເງິນອາເມລິກາຊື້ເອົາ 15,000 ລ້ານນະ ຈ່າຍເລີຍ, ຂາດຕົວເລີຍ, ຕັດຂາດໂຕເລີຍ. ເປັນລົດໄຟລາວ 100% ຖ້າລຸງບໍລິຫານໄດ້ນີ້ນະ ຫຼືໃຜບໍລິຫານກໍໄດ້ ລຸງຊິປຶກສາໃຫ້. ຊື້ຂາດໂຕເລີຍ, ຫຼຸບທຶນກໍຢ່າ, ບໍ່ໃຫ້ຈີນມີສ່ວນຮ່ວມ, ຜັກດັນຈີນອອກໄປ. ການຄອບງຳອັນນີ້ ຄົນລາວຈາກອາເມລິກາ, ອາເມລິກາກັບຄືນມາລົງທຶນຂະໜາດໃຫຍ່. ຂະເໝນກັບລາວຈະຮ່ວມມືກັນ ເອົາຈັກ 100% ພຸ້ນ. ຂະເໝນກັບລາວນີ້ຕ້ອງຮ່ວມມືກັນ, ຈັບມືກັນເປັນໜຶ່ງດຽວ. ທາງອອກສູ່ທະເລ, ສິນຄ້າລາວອອກຂະເໝນເລີຍ, ບໍ່ຕ້ອງອອກຫວຽດນາມ. ລົດໄຟຂົນສົ່ງແຕ່ລາວເຖິງຂະເໝນປັບໂລດ, ທະລຸທ່າກຳປັ່ນຫວຽດນາມຂະເໝນພຸ້ນ. ນີ້ ດີແລ້ວ, ຕ້ານໂລດ, ຕ້ານອາເມລິກາບໍ່ໃຫ້ຕັ້ງໃນໄທ, ມາຕັ້ງໃນລາວນີ້, ຊິຕັ້ງໃຫ້ລາວນີ້ນະ. ແລ້ວເຈົ້າຊິເລຍລີ້ນແລບໆດອກ, ເຈົ້າຊິຢາກດອກ. ໃຫ້ເຂົາມາຕັ້ງໃນລາວໂລດ, ຄົນລາວນີ້ຈະເປັນບຸນນາຍພົນເອງ. ນາຍພົນຜູ້ບັນຊາການທະຫານໃນລາວນັ້ນນະ ທີ່ເປັນອາເມລິກາ ແມ່ນຄົນລາວຈະບໍລິຫານ. ນາຍພົນອາເມລິກາທີ່ຢູ່ໃນຫວຽດນາມ ກະຄົນຫວຽດນາມບໍລິຫານ. ນາຍພົນຂະເໝນ, ນາຍພົນກອງທັບໃນຂະເໝນ ກະນາຍພົນອາເມລິກາຂະເໝນບໍລິຫານ. ເຈົ້າຕ້ານໂລດ, ປະເທດໄທຕ້ານການຕັ້ງຖານທັບ, ເຈົ້າຕ້ານໂລດ. ເຈົ້າຢ້ານຊັກຊຶກເຂົ້າບ້ານ, ເພິ່ນເອົາແມ່ທັບຈີນມາຕັ້ງແຮງດີນະ. ຂ້ອຍຊິສົ່ງເສີມໃຫ້ມາຕັ້ງໃນ ເອົາ ຕົງກັນຂ້າມກັນເດີ, ຕະຫຼາດຢູ່ຕົງກັນຂ້າມກັນ ຝ່າຍເຮົານີ້ນະ. ເຈົ້າໃຫ້ຈີນຕັ້ງຖານທັບໃນໄທ, ເຮົາຈະໃຫ້ອາເມລິກາຕັ້ງຖານທັບໃນລາວ. ຈະຊຳແຫຼະອອກມາແບບນີ້ນະ. ພະມ້າຄວາມຂັດແຍ່ງມັນຫຼາຍໂພດ, ກຸ່ມຕິດອາວຸດຫຼາຍໂພດ, ອາເມລິກາຄົງບໍ່ເຂົ້າດອກ. ອາເມລິກາຈະສົ່ງໜ່ວຍຄອມມານໂດໄປຢູ່ປະຈຳພະມ້າ ອັນມີຢູ່ ແຕ່ບໍ່ຕັ້ງຖານທັບ. ບ່ອນໝັ້ນຄົງທີ່ສຸດຄືລາວ. ຖານທັບອາເມລິກາຕັ້ງໝັ້ນຄົງທີ່ສຸດຄືລາວ, ຂະເໝນ ແລະກະທ່າເຮືອດານັງນະ. ຢູ່ໃສກໍມີເບິດແກັສນັ້ນນະ, ເບິດດອກແກັສນັ້ນ. ໃນລາວກໍມີແກັສ, ໃນຫວຽດນາມກໍມີ, ໃນຂະເໝນກໍມີແກັສນະ, ເບິດດອກ. ອາເມລິກາກໍແຮງຫຼາຍແກັສນະ, ເຂົາບໍ່ໄດ້ອຶດ. ແຕ່ສິ່ງສຳຄັນມັນຍຸດທະສາດທີ່ມັນໝັ້ນຄົງທີ່ສຸດຄືລາວ, ຕັ້ງສະໜາມບິນໃຫຍ່ທີ່ສຸດຢູ່ເຊໂນຫັ້ນ, ຕັ້ງໂລດ. ສູນກາງຍຸດທະສາດດ້ານການທະຫານຕັ້ງເຊໂນຫັ້ນ. ອາເມລິກາຕັ້ງຖານທັບຢູ່ເຊໂນຫັ້ນໂລດ. ຈິງ, ປະເຊີນກໍປະເຊີນໂລດນະ. ຈີນຢາກມາລົບກໍມາໂລດ, ມາລົບຢູ່ລາວຫັ້ນນະ, ມາໂລດ. ເຊີນມັນມາໂລດນະ. ຄັນອາເມລິກາຕັ້ງຖານທັບຢູ່ລາວນະ, ມັນບໍ່ໄດ້ຢ້ານເລີຍນະ. ຂະໜາດເກົາຫຼີໃຕ້ນະ, ເຂົາຍັງແປະດິນຈີນ, ແປະດິນເກົາຫຼີເໜືອ. ອາເມລິກາຕັ້ງຖານທັບຢູ່ນັ້ນ, ເຂົາກົວໄໝ? ເຂົາໄມ່ໄດ້ກົວ. ອ້າວ ເຈົ້ານິຍົມຈີນ ເຈົ້າກໍ